ໂຕ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາກໍຍັງຢູ່ດິນບ່າວຕຽງພີ່ນ້ອງເນາະ. ບ່າວຕຽງເພິ່ນກັບແລ້ວມື້ໜຶ່ງ ເພາະວ່ານ້ອງເມກວ່າກິນເຂົ້າກິນນ້ຳກ່ອນ ຈຶ່ງກັບພີ່ນ້ອງເອີຍເນາະ. ເພາະວ່າຊິ ນີ້ແຫຼະ ເຮັດຢູ່ເຮັດກິນກ່ອນພີ່ນ້ອງເອີຍເນາະ. ເພິ່ນວ່າກິນເຂົ້າກິນນ້ຳກ່ອນ. ກະກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ເຂົ້າມາຕິດຕາມຮັບຊົມຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ບ່າວໂກ້ເພິ່ນກັບກ່ອນພີ່ນ້ອງເອີຍເນາະ. ບ່າວນົງກໍຈັກໜ່ອຍຊິເຂົ້າ ຊິກັບ ເພາະວ່າຊິຖ່າຍນີ້ກ່ອນພີ່ນ້ອງເອີຍເນາະ. ບັດນີ້ປາດ ບັດນີ້ ແລ້ວໂຕນີ້ແຫຼະເນາະ ເຂົາບໍ່ເອົາເນາະ ນ້ອງເມກບໍ່ໄດ້ບອກໃຫ້ເຂົາມາເອົາ ເອົາເມືອ. ເດີ ສະບາຍເດີ. ໂດຍ ສະບາຍດີເດີ. ນ້ອງເມກເພິ່ນບໍ່ໄດ້ກັບພີ່ນ້ອງເອີຍເນາະ ຕ້ອງໄດ້ດູແລບາດນີ້ ທຳໜ້າທີ່ແທນບ່າວຕຽງ. ທີ່ເອົາເຄື່ອງມາໃຫ້ ນີ້ໃສ່ສາເລັງ ໃສ່ສາເລັງມາພີ່ນ້ອງເອີຍເນາະ. ກັບເຂົ້າມາ ຂອງກິນມາ. ໄປ ໄປ ໄອ້ແດງ ກິນເຂົ້າກ່ອນ. ຊິກິນຕອນນັ້ນບໍ່? ຕອນແລງຊິກິນຕອນນັ້ນ. ເຈົ້າຊິກິນຕອນນີ້ເລີຍບໍ່? ຕົ້ມປາ. ໂດຍ ສະບາຍດີ. ປູສາດກໍໄດ້ ປູຢູ່ໃນບໍ່? ປູ ຢູ່ໃນບໍ່? ຢູ່ໃນ ຢູ່ໃນ ຢູ່ໃນ. ເອົາ ປັດກ່ອນ ປັດກ່ອນ ເພິ່ນປັດແຫຼະ. ນ້ອງເມກເພິ່ນຖືເຂົ້າມາພີ່ນ້ອງເນາະ. ພໍ່ແດງບໍ່ທັນກິນເຂົ້າເດ້ ມາແຕ່ເທົ່າໃດ ເພິ່ນນັ່ງຖ້າຈົນດົນເຕີບເດ້ເນາະ. ເພາະວ່ານ້ອງເມກກັບບ່າວຕຽງເພິ່ນເຂົ້າໄປໜອງບອງ ແລ້ວກະໜອງເດີມເນາະ. ໂດຍ ກໍເລີຍວ່າ ເລີຍຊ້ານະ. ໄອ້ແດງຖ້າແຕ່ເຊົ້າພຸ້ນແຫຼະເພິ່ນ ແມ່ນບໍ່ແດງ? ແມ່ນ ກຳລັງວ່າຊິກິນເຂົ້າບາງຢ່າງຢູ່ເຮືອນ. ພໍດີບ່າວຕຽງມາ ລາວກໍກິນກ່ອນ ມາເລີຍຊະ. ວ່າຊິນອນຫັ້ນ ບ່າວຕຽງບໍ່ໃຫ້ນອນພີ່ນ້ອງເອີຍ. ໂອ້ ເພິ່ນບໍ່ນອນ ຢາກໃຫ້ສະບາຍ. ຢາກໃຫ້ສະບາຍ ເພິ່ນວ່າບໍ່ໄດ້ ເພິ່ນວ່າສະບາຍໂພດ. ບ່າວຕຽງມັນບໍ່ມີໄຟພີ່ນ້ອງເອີຍເນາະ ໄຟນີ້ບໍ່ມີເດ້. ບັດນີ້ຊິນອນເຮືອນເດືອນມືດບັດນີ້ ມີບໍ່ໂຊລາເຊວ? ແມ່ນ ຊິໄປຫາມາໃຫ້ເພິ່ນຢູ່. ເອົາໂຊລາເຊວໃຫ້ເພິ່ນກໍໄດ້. ງ່າຍ. ໃສ່ໂຊລາເຊວກໍເອົາແລ້ວເນາະ. ໃສ່ໄຟຈົນວ່າເຂົາຕັດເຄິ່ງ ຍາກອີກແຫຼະ ຢ້ານອີກ. ຄັນເຮົາເນັ່ງມານີ້ມັນຊິຄືເກົ່າອີກ. ທາງນີ້ບໍ່ໄດ້ບໍ່? ມາທາງນີ້ບໍ່ໄດ້ບໍ່? ໄດ້ຢູ່ ແຕ່ມັນໄກເຕີບເດ້. ໄກບໍ່? ຢ້ານໂຈນມັນຊິເຮັດອີກ ໄປເຮັດຢູ່ກາງປ່ານີ້ກໍ ບໍ່ວ່າຕິ ກາງຄືນເນາະ ໄອ້ແດງ ກາງຄືນເນາະ. ວ່າຕອນ ແລ້ວກໍມັກລັກ ໄປຕັດກໍຢ້ານແຫຼະ ຊັອດນີ້ແດດໆ ບໍ່ຊັອດໃດ໋ ບໍ່ແຮງບໍ່? ມັນມີຄີມນະ ບໍ່ ດັບປຶບນີ້ກໍແລ່ນແລ້ວ ຢາກບໍ່? ໂອ້ ສ່ຳຄົນໜຶ່ງບໍ່ກ້າໄດ້ເດີ. ກໍຢ້ານອີກ. ໂອ້ຍ ຍາກອີ່ຫຼີພີ່ນ້ອງເອີຍ. ແມ່ນ ກໍວ່າມັນຢູ່ໃກ້ໆນີ້. ໂອ້ ໄປຈັ່ງໄມ່ມີອາວຸດຈັກບໍ່ ຊວນເອົາ ຊາຍໂຕນີ້ນີ້ ເຂົາຍັງມາແຕ່ໃສ? ພຸ້ນແຫຼະ ໃນບ້ານ. ມັນຢູ່ໃນພຸ້ນບໍ່? ໃນຢູ່ໝ່ອງນີ້. ໂອ້ ມັນມີລັກຕາຂ່າຍ ເຂົາດຶງເຂົ້າມາ. ໂດຍໆ ຍາກອີ່ຫຼີເນາະ. ບໍລິສັດນີ້ເຂົາຍັງໄປທາງໃດ ສາຍໄຟ? ບໍລິສັດບໍ່? ມັນຍ້ອນຫຍັງເຂົາຕັດ ໝ່ອງຕິດທາງຍ່າງທາງ. ໂອ້ ເປັນຂົວຕອນນັ້ນເນາະ ບ່ອນວິດເຮືອນນ້ອງເມກເນາະ. ກາຍເຮືອນເຮົາຂຶ້ນໄປ. ຄືໄດ້ອີກເນາະ. ນີ້ແຫຼະ ມີແຕ່ເອົາໃຫ້ເພິ່ນມາເອົານີ້ ທໍ່ນີ້ ມັນຊິຍາກ. ອຸປະກອນຖ້ວຍບ່ວງຈະຖືມາຄົບນະ. ແຕ່ວ່າຄືຊິຄົບ ໝໍ້ ເບິ່ງ ເອົາອອກມາເບິ່ງ. ຖ້ວຍບໍ່ພໍ ຄົບບໍ່ແນງ? ເອົາມາຫາ ຖ້ວຍຢູ່ໃສ? ໝໍ້ແກງບໍ່ມີ. ໝໍ້ແກງຢູ່ເຮືອນບ່າວຕຸ້ຍພຸ້ນເນາະ. ມາແຕ່ພຸ້ນ ຄືເມືອໄປພຸ້ນ ເມືອເລີຍ. ແມ່ນ ຢູ່ເຮືອນເພິ່ນພຸ້ນແຫຼະ. ເອົາໝໍ້ແກງໃຫ້ລາວກໍໄດ້. ຖ້ວຍເດ້? ຢູ່ນີ້ບໍ່? ຢູ່ຫວດນີ້ບໍ່? ນີ້ເດ້. ໂອ້ ໄດ້ເສື່ອອີກບໍ່? ໄດ້ເສື່ອແລ້ວເນາະ. ບ້າໂທ້ ໃຊ້ເວລາຂຸດຫຼັກຕາກແດດບໍ່ໄດ້ເນາະ. ເຫັນວ່າໃຊ້ເວລາໄປງານພຸ້ນແຫຼະ. ໄປງານບໍ່? ປາໂທ້ ໃສ່ເສື້ອໃໝ່ ໄປໃສ່ເຮັດວຽກໄປຈັ່ງໃດ? ວ່າໃສ່ໄປງານ. ໄປແລ້ວ ມີບໍ່ຖ້ວຍເນາະ? ບໍ່ມີບໍ່? ບໍ່ໄດ້ຖືມາບໍ່? ຖືມາ ກໍບໍ່ຮູ້ຄືວ່າລາວມີຖ້ວຍ. ຖ້າບໍ່ມີກໍເອົາອອກຕົວນີ້ເດ້. ມີບໍ່? ກ່ອງດຳ. ດັງໄຟໄດ້ເລື່ອງເນາະ ຟືນນີ້. ກິນນຳກັນແຫຼະ ໄອ້ເນາະ ກິນເຂົ້ານຳກັນ. ກິນແລ້ວບໍ່? ນ້ອງບໍ່ມີ ນ້ອງຊາຍຫຼ້າ ໂຕຜູ້ເປັນນັ້ນບໍ່ ຫຼືວ່າໂຕແຕ່ງງານບໍ່? ແມ່ນ. ແຕ່ວ່ານ້ອງບໍ່ໄດ້ມາຕອນນັ້ນ ຄາ ພີ່ນ້ອງເອີຍ. ກໍມາຢູ່ແລ້ວວ່າ ຜູກແຂນຕອນຢູ່ເຮືອນ ມີແຕ່ຕອນຜູກເນາະ. ໂດຍ ມື້ຜູກກັນບໍ່? ຢູ່ເຮືອນເຈົ້າສາວຫັ້ນ ເຈົ້າບໍ່ໄດ້ໄປ. ບໍ່ໄດ້ໄປເນາະ ມີແຕ່ຢູ່ເຮືອນນີ້ເນາະ. ແມ່ນເລີຍພີ່ນ້ອງເອີຍເນາະ. ຕອນເຮືອນເຈົ້າສາວບໍ່ໄດ້ໄປດອກ ມັນໄກເນາະ ຢູ່ອຸທຸມພອນພຸ້ນ ເມືອງມົນນີ້ເນາະ. ໂດຍ. ຢູ່ໃກ້ເມືອງມົນພຸ້ນແຫຼະ ທາງໄປວັດພູບໍ່? ບໍ່ແມ່ນບໍ່? ຄົນລະຟາກ ຄົນລະຟາກບໍ່? ທາງນີ້ເລີຍ ເສັ້ນ ບໍ່ ມັນຫ່າງແຕ່ປາກເຊໄປກໍ 30 ຫຼັກ. ຂ້າມຂົວໄປບໍ່? ບໍ່ ເບື້ອງນີ້ ເບື້ອງແວ່ລະແປດໄປເບື້ອງນີ້ເດ້. ໂອ້ ເບື້ອງນີ້ ໄປທາງນີ້ເນາະ. ໂດຍ ທາງເມືອງໂຂງ ຄືວ່າທາງເມືອງ ມັນຫຼາຍເດ້ເນາະ ທາງໄປເມືອງອຸທຸມພອນກະ ໄປ ໄປນ້ອງເມ ກິນແລ້ວບໍ່? ກິນແຕ່ເຊົ້າ ກິນແຕ່ເຊົ້າພຸ້ນນະ ແຕ່ຢູ່ເຮືອນພຸ້ນນະ. ໂອ້ ຫິວແລ້ວ. ໄດ້ແລ້ວ ມີແຕ່ກິນຊື່ໆ ແລ້ວຊິໄດ້ອັບເດດແລ້ວກະ ຕອນ ເອົ້າ ພີ່ນ້ອງເອີຍ ຫຼັງຈາກກິນເຂົ້າກິນນ້ຳແລ້ວມື້ໜຶ່ງ ໂດຍ ບໍ່ໄດ້ຖ່າຍເນາະ ເພາະວ່າເພິ່ນຫິວເຂົ້ານະ ຖ່າຍຈະມັນຊິບໍ່ງາມເນາະ ກິນເຂົ້າກິນນ້ຳ ກໍເລີຍວ່າມາຕໍ່ຕອນ ອ້າຍ ຈັກອ້າຍຫຍັງລືມເລີຍ ຊື່ເພິ່ນ ຜູ້ນັ້ນຊື່ຢູ່ ຮູ້ຢູ່ ຊື່ຈັ່ງໃດລະ ລືມເລີຍ. ອ້າຍແອ ທີມງານ ແອ ເບິ່ງ ທາງທີມງານ ທີມງານຊ່າງແດງສາຍຈວດ ບ້າ ໂພດ ໂພດໂພອີ່ຫຼີໃດ ກິນເຂົ້າມື້ໜຶ່ງນີ້ນະ ມີເຫື່ອມີແຮງ. ບໍ່ ນັ່ງ ໄປນັ່ງສະຫງົບເດ້. ໂດຍ. ເພິ່ນວ່າ ໂອ້ ຕອນໃດເດ້ ຕອນໃດເດ້ ຫິວເຂົ້າເດ້ພີ່ນ້ອງ. ເຈົ້າຈັກປີນ້ອງເມກເອີຍ? ພໍດີພັງສັບເລີຍ. ບໍ່ໄດ້ແມ່ ຈັກປີລະຫົວ? ຄືວ່າ 2 ປີ ອ້າວ ຄືວ່າ 3 ປີ ໂດກໝົດເນາະ. ມັນ ບໍ່ ຫຼັກ ມັນເປັນຫຼັກໄມ້ເນື້ອອ່ອນນະ. ແຕ່ວ່າແດນນີ້ຊື້ເລີຍຕິນ້ອງເມກ? ຕາມນີ້ເລີຍ ແຕ່ວ່າເນັ່ງຖຽກເອົານີ້ນະ. ໄມ້ຕ່າງໄພດີກວ່າ ຕ່າງໄພເນາະ ເປັນລຳເປັນລຳໃຫ້ດີເດ້. ດົກນີ້ເນາະ ກາເຟນີ້. ໂດຍ ພໍໄດ້ເກັບເພິ່ນກະ ແຕ່ຫຼາຍປີແລ້ວນີ້ ຕາມເບິ່ງ ປະມານ 30 30 ປາດໂທ້ ທົນ ທົນເດ້ວ່ານັ້ນ ທົນກວ່າກາເຟນ້ອຍເນາະ. ໂດຍ ເພິ່ນຊິຕັດເອົາແໜງ ແລ້ວກໍຂຶ້ນໃໝ່ ຕັດແໜງຂຶ້ນໃໝ່. ເພາະວ່າມັນ ເພິ່ນຊິຟື້ນຟູຕົວເອງໄດ້ນະ ກົກອັນນີ້ ມັນຮາກໃຫຍ່ຫຼາຍເດ້ ຮາກຫຼາຍເນາະ. ແມ່ນ ທັງໃບຕອງໃບຫຍັງກໍເປັນຝຸ່ນເປັນຫຍັງກໍ ອັນນີ້ເນາະ ແບບເພິ່ນວ່າເຮັດຝຸ່ນດ້ວຍຕົນເອງ ແລ້ວກໍທົນແດດທົນຝົນ ແລ້ວກໍເສຍດາຍ ແຕ່ມັນເສຍດາຍອັນຢ່າງດຽວພີ່ນ້ອງ ກາເຟກາງນີ້ມັນສູງ. ໂດຍ ເກັບຍາກໜ້ອຍໜຶ່ງ. ຖ້າວ່າມັນບໍ່ສູງນີ້ ໂອ້ ຄັກ ເກັບຍາກແດ່. ດິນໃຜ ດິນນ້ອງບໍ່ ຕົວນີ້? ບໍ່ແມ່ນຕິ? ບໍ່ ດິນພີ່ນ້ອງ. ກາເຟກາງພື້ນເມືອງເລີຍບໍ່? ພື້ນເມືອງເລີຍນະ. ໂອ້ ເນາະ ຕົ້ນຕຳລັບ. ບັດຍາມເດືອນ 6 ສະມາກົນເອົາ. ໂດຍ ໄດ້ ເຂົາບໍ່ວ່າຕິເນາະ? ບໍ່ວ່າ ຄັນວ່າອັນນີ້ກໍໄປເອົາຢູ່ເຮືອນເຮົາ. ພຸ້ນ ໂອ້ ຫຼາຍເດໃດ ເບິ່ງເຕັມ ເຂົາຕັດຖິ້ມໝົດເນາະ. ໂດຍ ແຕ່ ໂອ້ ໄດ້ ເຮືອນນ້ອງເມກກໍຫຼາຍນະ. ໄປເອົາຢູ່ເຮືອນກໍໄດ້. ໄປປູກຢູ່ນັ້ນພີ່ນ້ອງເນາະ ບ່າວນົງຊິປູກຢູ່ສວນ ສວນພູນະ ປູກກາເຟເຕ້ຍບໍ່ໄຫວ ເສຍຫຍ້າບໍ່ໄຫວ ໂຕນີ້ມັນຄວບຄຸມໄດ້ໃດ ແມ່ນບໍ່? ແມ່ນ. ຄັນໄດ້ຂຶ້ນແລ້ວແຫຼະ ບໍ່ມີແລ້ວຫຍ້ານີ້ ບໍ່ໄດ້ເຮັດຫຍັງແລ້ວ. ມີແຕ່ຫາຝຸ່ນມາໃສ່ ຝຸ່ນມາໃສ່ຈົບ. ຖ້າເຮົາບໍ່ຢາກໃສ່ກະທຳມະຊາດກະຊ່ຳຊິເກັບຫັ້ນນະ ເລື່ອງນີ້ມັນງາມ ແຕ່ສຳຄັນລິແໜງເນາະ. ແມ່ນ ລິແໜງອັນນີ້ ຄັນເຮົາລິແໜງໄດ້ກະໝາກກະຊິຫຼາຍ. ໄດ້ ເປັນຈັ່ງນີ້ເນາະ ມີແຕ່ນ້ອງເມກແຫຼະຊິມາ ຖ້າອ້າຍວ່າງພຸ້ນແຫຼະເດີ. ໂດຍ ໂດຍ. ວ່າງກໍຊິມາເບິ່ງນຳ ຖ້າວ່າງກໍ ຖ້າ ຖ້າມີຕົວໃດກໍມັນ ອ້າຍບໍ່ທັນແລ້ວວ່າ ເຈົ້າໄດ້ເຮັດເຮືອນເດ້. ໂດຍ. ບໍ່ທັນກໍໂທບອກວ່າໄປເບິ່ງໃຫ້ແດ່ເດີວ່າ ອ້າຍກໍຊິແວະມາຄາວດຽວດອກ ມັນບໍ່ໄກເດ້ພີ່ນ້ອງ ປະມານ 20 ເນາະ. ໂດຍ. 20 ປາຍ 20 ໜ້ອຍໆ. ກໍບໍ່ໄກປານໃດດອກ ຂີ່ຄາວດຽວ 20 21 ລະ. ເພາະວ່າທາງມັນງ່າຍເດ້. ແຕ່ມື້ດຸດນີ້ມື້ໃດ ມື້ທີສາມພຸ້ນບໍ່? ເພິ່ນວ່າມື້ທີສາມ. ເອີ ເອີຍ ວ່າໃຫ້ມາເບິ່ງນຳບັດມື້ດຸດ ເພາະວ່າແລ້ວກໍຖ່າຍຄລິບນຳເນາະ. ໂດຍ. ຖ່າຍອັບເດດ. ບໍ່ເລິກບໍ່? ເອີ ບໍ່ເລິກບໍ່? ເບິ່ງນີ້ບໍ່ເລິກ ເບິ່ງນີ້ ບໍ່ເລິກປານໃດເນາະ. ເອີ ອອກງ່າຍຢູ່ອັນນີ້ຫັ້ນ ນີ້ ປະທານໂກນະ ເມື່ອກ່ອນບໍ່ຊິໃຫ້ອອກຕົວນີ້. ບໍ່ອອກກໍໄດ້ຕິ? ຫາ ບໍ່ອອກບໍ່? ບໍ່ ລາວວ່າສັບເລີຍ. ເອົາ ແລ້ວຊິຍ່າງພຽກກັນເດ້ ຊິຊື້ບໍ່? ຍ່າງໃຫ້ມັນໄດ້ຕາມນີ້ກໍໄດ້ນະ. ໄດ້ຢູ່ບໍ່? ໄດ້. ຊິຍ່າງຊື່ເລີຍບໍ່? ໂດຍ ຍ່າງຕາມຫຼັກເກົ່າເລີຍ. ອັນນັ້ນຍ່າງພຽກມັນຊື່ເລີຍ ເຮົາກໍເອົາໂຕ ມັນບໍ່ໄດ້ຊື່ເດ້ ຊື່ພຽງນີ້ນີ້ນະ ບໍ່ໄດ້ຄົດນີ້ ເອົາບໍ່ຊື່ນີ້ ແປວ່າແອ ຄືມັນຄົດນີ້ ຊິຍ່າງພຽງນີ້ ມັນຂຶ້ນໄປພີ້ເນາະ. ຊື່ຕາມພຽກມັນບໍ່ໄດ້ພໍເນາະ. ເອີ ມັນຄືນີ້ພຽກຕົວນີ້ຊ່ຳນີ້ເນາະ ມັນຊື່ໆນີ້. ເອົາບັດ ຄັນເຮົາບໍ່ເຮັດຕາມເກົ່າ ມັນກໍບໍ່ໄດ້ຕິ ມັນຕ້ອງເຮັດຕາມຫຼັກເກົ່າຫັ້ນແຫຼະ. ຄັນບໍ່ເຮັດຕາມນີ້ກໍບໍ່ຖືກໄດ້ແດນ. ເອີ ຫັ້ນແຫຼະ. ແມ່ນບໍ່? ເອີ ມັນກໍຕ້ອງໄດ້ເຮັດຕາມ ຄົດກໍຢ່ານະ ແມ່ນບໍ່? ກໍໄປຕາມນີ້ແມ່ນບໍ່? ຕາມເກົ່າເລີຍ. ໂດຍ ແມ່ນໆ ເອີ ມັນຕ້ອງແນວນັ້ນເດ້. ຫັ້ນແຫຼະ ຊິໃຫ້ມັນຊື່ ມັນບໍ່ຊື່ເດ້. ມັນຊື່ແລ້ວ ມັນກໍຊິບໍ່ຖືກແດນ. ເອີ ມັນຖືກແດນ ບໍ່ຖືກເດ້. ຖືກແລ້ວ ຄັນເອົາຕາມພຽກ. ແມ່ນບໍ່? ຕາມພຽກນີ້ຊິບໍ່ຖືກແມ່ນບໍ່? ຕາມດິນເຮົານະ. ບໍ່ຖືກ. ຕາມເຂົ້າໝາຍເລີຍ. ຄັນຍ່າງເອົາເປັນຊ່ວງກໍຖືກກັບ. ເປັນຊ່ວງບໍ່? ຍ່າງເປັນຊ່ວງກໍໄດ້. ເອີ ເປັນຊ່ວງເອົາ. ຊ່ວງໜຶ່ງ. ເອີ ມາຮອດຫັ້ນຊ່ວງໜຶ່ງ. ເອີ ໃຫ້ ໂດຍ ໃຫ້ມັນໄດ້ ແນວນັ້ນເອົາ ຕາມຫຼັກເກົ່ານະ. ໃຫ້ມັນຖືກຕາມນັ້ນນະ ຈັກໜ້ອຍເຮົາໄປ ຄັນວ່າມັນດຶງຍາວເລີຍ ມັນບໍ່ຊື່. ບໍ່ຊື່ດອກ ມັນກິນກົງກາງຫັ້ນເດ້ເນາະ. ມັນໂຕມັນ ເອົາເຂົ້າອີກ. ເອີ ອັນແລ້ວມັນໄດ້ມັນຊື່ນະ ເຮັດໃຫ້ມັນຊື່ຢຽດໆ ແຕ່ກໍເບິ່ງນີ້ກໍ ເຂົາເຮັດບໍ່ໄດ້ມີບັນຫາຕິນ້ອງເມກເນາະ. ມັນຊ່ຳນີ້ເລີຍເນາະ. ຊ່ຳນີ້ນະ. ເອີ ເພາະວ່າເພິ່ນກໍເບິ່ງແຕ່ກີ້ ເພິ່ນກໍເບິ່ງເລີຍເນາະ ບໍ່ໄດ້ວ່າຫຍັງ. ໂອ້ຍ 30 ປີພີ່ນ້ອງເອີຍ ຕ້ອງຊິເອົາອີ່ຫຼີແຫຼະເງິນ. ກາເຟຕົວນີ້ບໍ່ແພງປານໃດ ບໍ່ໄດ້ຊ່ຳກາເຟນ້ອຍເນາະ ກາເຟນ້ອຍນີ້ໄດ້. ເອົາລົດມາປະໄວ້ໃຫ້. ໂອ້ ຊິເມືອຫັ້ນບໍ່? ພໍໄດ້ຂີ່. ຊິອອກໄປຊື້ໄຟຫັ້ນແຫຼະ ໄຟໂຊລາເຊວ. ໃສ່ແຜງໂຊລາເຊວເດ້ພີ່ນ້ອງ ເພາະບໍ່ຫານດອກ ດຶງໄປພຸ້ນ ເພາະມັນຍັງໄກເດ້. ໂດຍ. ຈັກໜ້ອຍ ເກືອບ 200 200 ຢ້ານເຂົາຕັດພີ່ນ້ອງ ເພາະມັນບໍ່ຮູ້ນະ ຄົນເຮົາເນາະ. ໂດຍ. ຄວາມຢາກໄດ້ບໍ່ວ່າດອກ ຈະນອນ ເວລານອນແມ່ນຢູ່ປຶບມັນດັບ ແຕ່ວ່າໃຜຊິໄປແລ່ນ ຄືອ້າຍແດງວ່າແຫຼະ ບໍ່ຫານເດ້ເນາະ ອອກໄປແມ່ນເຮົາຊິມີຫຍັງ ບໍ່ມີອາວຸດເດ້ຊິຕາຍນຳສາຍໄຟເສັ້ນດຽວ ບໍ່ໄຫວເດ້ເນາະ. ວ່າຖາມລາວວ່າເອົາໂຊລາເຊວກໍໄດ້ ໂຕສາກ. ເອີ ໃສ່ຕົວນັ້ນກໍໄດ້ ຕົວໃດ 600,000 ບໍ່? ສ່ຳນັ້ນແຫຼະເນາະ 600,000. ແມ່ນປະມານ 600,000 700,000 ນີ້ແຫຼະ 1,000 ກວ່າບາດ. ເອີ ມັນຄືບ່າວນົງນີ້ຊິບໍ່ດຸດເປັນຫຍັງເນາະ ມັນເປັນບ່າວນົງເດ້ ບ່າວນົງຊິປູກເລີຍ ມັນງາມເດ້ ຝຸ່ນເນາະ. ງາມ. ຝຸ່ນງາມເດ້ ຄັນເຮົາດຸດນີ້ມັນຊິໝົດໄດ໋ຝຸ່ນຕົວນັ້ນ. ໜ້າດິນມັນກໍຊິເບິດ ແຕ່ມັນຊິໄປງາມຢູ່ລຸ່ມພຸ້ນ. ງາມຢູ່ພຸ້ນອີກ ອັນຢູ່ນີ້ບໍ່ງາມ ແຕ່ວ່າລາວ ແຕ່ວ່າຢາກໄດ້ເນື້ອທີ່ງາມ. ຢາກໄດ້ເນື້ອທີ່ມັນງາມເລີຍນະ ລາວບໍ່ເວົ້າເລື່ອງກາເຟຊິງາມບໍ່ງາມ ແຕ່ເຮົາຊິບຳລຸງເອົານຳຫຼັງ. ບຳລຸງເອົາ ໂດຍ. ພຽງວ່າມັນເຮັດມັນແລ້ວຈົບມັນນະ ງາມຢູ່ ແຕ່ວ່າເນື້ອທີ່ມັນລຸກໆກິກໆນີ້ ເວລາເຮົາເສຍຫຍ້າເສຍຍຸງຍາກ ມັນຊິຍາກນຳຫຼັງ ມັນງິ້ວງິ້ວເຮົາບໍ່ນີ້? ແມ່ນແລ້ວ ຢູ່ໃນແດນເຮົາ. ເພາະວ່າເພິ່ນກໍບໍ່ກ້າປ້ຳຫັ້ນນະ ຢ້ານມັນ ລົ້ມ ມັນຊິລົງພຸ້ນ. ໄມ້ງິ້ວທາງນີ້ແນວນີ້ເນາະ. ບໍ່ຄືກັນບໍ່? ບໍ່ເດ້ ຢູ່ບ້ານນີ້ຊື້ເລີຍເດີ ແມ່ນບໍ່? ອັນນີ້ຄືວ່າບັກໃຫຍ່ແຕ່ບໍ່ສູງ. ຕົວສູງກໍມີເດ້. ມີບໍ່? ອັນນີ້ມັນຄົດ ຢູ່ພຸ້ນຫັ້ນນະ ເຫັນ ປຶ ໂອ້ ໃຫຍ່ສູງເລີຍ. ຄືກັນ. ກໍຊິແມ່ນ. ຕົວນີ້ນີ້ ມັນບໍ່ສົມບູນ. ບໍ່ສົມບູນປານໃດ. ບໍ່ສົມບູນ ມັນບໍ່ຢາກສົມບູນ. ຮະ? ໃສ? ແມ່ນເນາະ ເຂົາຕ້ອນເນາະ ມັນໄປແບບທຳມະຊາດເລີຍກະ. ຍາກຫຼາຍເຕີບແຫຼະພີ່ນ້ອງເອີຍ ພຸ້ນ ອອກມາເລີຍ. ໂອ້ ບໍ່ເຊື່ອຢູ່ດອກບັດນີ້ ກິນເຂົ້າປຸບມາປັບ. ເລື່ອງນັ້ນເພິ່ນກໍເຮັດບໍ່? ໃສ? ຫຼືວ່າເພິ່ນປະຕາມຫ້ວຍເລີຍ? ເຮັດຄືກັນ ຄັນລັກພໍ. ຄັນໃນໃຈລາວຢາກເຮັດໝົດນະ. ເອົາໝົດເລີຍ. ເອົາໝົດເລີຍ. ເພາະວ່າລາວບໍ່ຢາກໃຫ້ຄວາຍງົວເຂົ້າເດ້ ງົວມັນຊິເຂົ້າ. ແລ້ວກໍຄົນແດ່ນຳ. ຄົນນຳແດ່ ຜ່ານໄປຜ່ານມາ. ບໍ່ຢາກໃຫ້ຍາກ ແລ້ວກໍເຂົາກໍແບບວ່າມັນຍາກຫຼອດ. ແມ່ນ ຫ້ວຍອອກມາ. ອັນນີ້ບົວ ບົວນີ້ນີ້ ດຽວລອງຂຸດເບິ່ງນີ້ ບົວ ບົວຫິມະນີ້. ແມ່ນບໍ່? ໃຫຍ່ບໍ່ຈັກ ຫວານນີ້. ຫວານນີ້. ໃຊ່ ແມ່ນບໍ່? ບົວຫິມະແຫຼະ. ບອງເຫຼົ້າບໍ່? ນະ ມີແຕ່ເວົ້າເລື່ອງບອງ. ໂອ້ ໂອ້ ຍັງບໍ່ທັນເປັນ. ແຊບບໍ່? ແຊບເດ້ ບົວຫິມະ ນີ້ແມ່ນໝົດອັນນີ້. ເປັນລາຄາບໍ່? ຮະ? ແມ່ນເພິ່ນເອົາມາປູກເນາະ. ໂອ້ຍ ກໍເປັນນັ້ນແຫຼະເນາະ ນ້ອງເມກເນາະ. ກິນອີຫຍັງ ກິນໃບບໍ່? ມັນມີຫົວ. ລອງກິນຫົວມັນ. ມັນບໍ່ມີແລ້ວນີ້. ມັນບໍ່ເປັນຫົວ. ມັນບໍ່ເປັນຫົວນີ້. ມັນມີແຕ່ຮາກ. ໃສ? ປອກ ເຫັນເຂົາປອກກິນເລີຍເນາະ. ປອກຄົບກິນຄືມັນຫັ້ນເດ້ ມັນເປັນຄືມັນ ມັນອັນເດ້ ມັນເຜົາ ມັນເຜົາ ມັນດ່າງເຮົານະ ແຕ່ວ່າແຊບ ຫວານ ເຢັນ. ໂອ້ ຫຼາຍເນາະ ເອົາເມືອປູກເດ້ນີ້. ມື້ອື່ນເອົາເມືອ. ກົນໆ ນີ້ເຈົ້າໃສ່ກະຕ່ານັ້ນໄດ້ເສີເດ້ນີ້. ແມ່ນຕິເນາະ ນ້ອງເມກເນາະ. ໜ້າຈະແມ່ນນະ ເຂດນີ້ເຂົາປູກຕົວນີ້ໝົດເລີຍ. ເປັນລາຄາໄປປູກຢູ່. ກະມັນ ດຽວນີ້ທ້ອງຕະຫຼາດມັນກະຫຼາຍຄົນເຮັດແຫຼະເນາະ ກະສ່ຳກິນນີ້ນະ ປູກກິນ. ເຮົາບໍ່ເຫັນໄປປູກ. ບໍ່ເຫັນບໍ່? ແຕ່ວ່າມັນບໍ່ມີແລ້ວນີ້ ມັນບໍ່ມີໝາກ ບໍ່ມີຮາກ ມັນແກ່ ແມ່ນຢູ່ບໍ່? ຄັນເຂົາເຮັດນີ້ຈັກມື້ເນາະ? ເຮັດແບບໃດ? ນັ້ນແຫຼະ ເຮືອນເນາະ. ເພິ່ນວ່າປະມານ 2 ທິດ. ແລ້ວ 2 ທິດປາຍ. ໄມ້ຂອງເຫຼັກເຂົາໝົດ ຂອງເພິ່ນເບິດ 60 ເທົ່າໃດ? 85 85 ລ້ານ. ເອົາຕົວດີແດ່ນະ. ຕົວດີແລ້ວບໍ່ນີ້? ໂດຍ. ຕົວບໍ່ດີ? ຕົວບໍ່ດີກໍປະມານ 60. 60 ໂອ້ ກໍເບິ່ງກ່ອນເປັນຫຍັງເນາະ ແລ້ວເຮົາເບິ່ງນຳຫັ້ນແຫຼະ ຄືນ້ອງເມກວ່າ ຖ້າເຮົາບໍ່ເບິ່ງນຳນີ້ ກໍຢ້ານຈັ່ງໃດມັນຜິດມາຍາກ ເພາະເຮືອນເຮົາຢູ່ເດ້ ເຮົາຊິຮື້ກໍ ເຂົາກໍເສຍດາຍເງິນເຂົາເດ້ບັດນີ້. ແມ່ນ. ຖ້າເບິ່ງນຳເຮົາບໍ່ພໍໃຈ ເຮົາກໍບໍ່ໃຫ້ເຮັດເນາະ. ໂດຍ. ເຮົາວ່າຢຸດຫັ້ນນະ. ເພາະວ່ານີ້ເຮົາກໍຊິຄ້າງນຳເພິ່ນນີ້ນະ ກໍພໍດີໄດ້ໂອກາດ ເຮົາບໍ່ໄດ້ຈ່າຍເບິດ. ເອົາເງິນເຮົາກໍຄ້າງນຳແດ່ບັດນີ້ ກໍພໍດີແຫຼະ ຕົວໃດບໍ່ຄັກກໍ ເຮົາບໍ່ຄັກເຮົາກໍບອກໄດ້ ເພາະມັນເສຍເງິນແລ້ວເຮົາຢາກໄດ້ຄັກ ເຮັດຫຍັງເນາະ ເພາະເຮັດເຮືອນເຮັດເທື່ອດຽວເດ້ ເຮົາບໍ່ໄດ້ເຮັດຫຼາຍເທື່ອ. ໂດຍ. ເຮືອນເຮົານອນເນາະ ຄືບ່າວນົງຫັ້ນແຫຼະ ເຮັດບ່ອນຫັ້ນມັນກໍບໍ່ຄັກເດ້ ເຮົານອນຄືນັ້ນແຫຼະ ອາດກໍຢາກຍ້າຍແຕ່ຫັ້ນ ອັນເຮັດມັນແລ້ວເລີຍ ມັນງາມເນາະ ຈົບບາດດຽວນະ ອັນ 4-5 ປີມັນແລ້ວກໍຢ່າມັນ ແມ່ນບໍ່? ມັນງາມ ຄືກັນ. 10 ປີ 20 ປີກໍຢ່ານະ ພຽງວ່າມັນງາມຫັ້ນນະ ເຮົາບໍ່ໄດ້ເຮັດຫຼາຍເທື່ອ ເຮົາໄປຢູ່ແລ້ວກໍແລ້ວເລີຍ ຖາວອນ ບໍ່ໄດ້ຍ້າຍໄປໃສແລ້ວບາດນີ້ ຢູ່ຫັ້ນເລີຍ. ໂອ້ ໄປ ໄປ ລ້ວອ້າຍຊິກັບໄດ້ນີ້ນະ. ເອີ ກັບແລ້ວເນາະ. ໂດຍໆ ເຫັນບໍ່? ໄດ້ບໍ່? ໂດຍ ເພາະວ່າວຽກມັນກະ ມັນບໍ່ໄດ້ມີຫຍັງເດ້ ມັນບໍ່ໄດ້ມີຫຍັງເລີຍເດ້. ເອີ ມີແຕ່ໃຫ້ນ້ອງອັບເດດຢູ່ນີ້. ໂດຍ ດຽວເຮົາຊິອັບເດດ. ເອີ ທາງອ້າຍຊິກັບ ເພາະວ່າມັນຄາວຽກແດ່ພີ່ນ້ອງ. ວ່ານ້ອງມີແຕ່ມື້ອື່ນຊິເຂົ້າໄປບ້ານທົ່ງຫວາຢູ່ນີ້. ໂດຍ ແລ້ວກໍຊິຖາມບ່າວເຈັບວ່າຈັ່ງໃດຊິເຂົ້າໄປນັ້ນແຫຼະ. ຕົວໃດມັນບໍ່ຄັກບໍ່ແນ່ ຕົວໃດມັນບໍ່ທັນກໍໂທບອກ. ເອີ ບໍ່ຕ້ອງເກງໃຈເດີ ຍິນບໍ່? ໄດ້ ໄດ້ ໄດ້. ບໍ່ເກງໃຈວ່າເປັນຄົນເປັນກັນເອງນະ ພີ່ນ້ອງເອີຍເນາະ. ໃຫ້ເພິ່ນໂທມາໂລດວ່າ ເອີ ອ້າຍມາຊ່ອຍແດ່ນະ ບໍ່ໃຫ້ເວົ້າວ່າ ໂອ້ຍ ຢ້ານເກງກໍເກງໃຈວ່າແນວນັ້ນນີ້ ພີ່ນ້ອງເອີຍເນາະ. ນ້ອງນຸ່ງໄດ້ໝົດຫັ້ນນະ ມັນບໍ່ມີວຽກດອກ. ຄັນເພິ່ນໂທມາ ກໍມາເຮັດໃຫ້ມັນແລ້ວ ເພາະວ່າຈັ່ງໃດກໍຮອດປູກຮອດຫຍັງ ກໍໄດ້ມາຄືເກົ່າຄືເນາະ. ຈັກໜ້ອຍຊິຮອດໜ້າຝົນຄັກໆນະ ເຮັດບໍ່ທັນນະ ມັນຍັງບໍ່ທັນຫັ້ນແຫຼະ. ກໍຢາກປູກແຕ່ຫົວປີ ມັນໄວໄດ໋ນີ້ ເດືອນດຽວເອງນີ້. ໂດຍ ແມ່ນບໍ່? ແມ່ນ ເດືອນດຽວເອງ. ໝົດເດືອນນີ້ແລ້ວກໍແລ້ວໄດ໋ນີ້ ມັນກໍມາໄດ້ຝົນ. ໂດຍ ເດືອນ 4 ນີ້ ປີໃໝ່ນີ້ກໍເຫັນບໍ່? ເຈົ້າຫຼິ້ນປີໃໝ່ເດ້ ມີຝົນ ຝົນຢູ່ ແຂ່ງຝົນ ມີແຕ່ຝົນຕະຫຼອດ ແຂ່ງຝົນເລີຍເດ້ພີ່ນ້ອງເອີຍເນາະ. ມີແຕ່ແນວນັ້ນແຫຼະ ນ້ອງເພິ່ນ ລົດມີແລ້ວບໍ່? ມີແລ້ວ ມີແລ້ວ ນ້ອງເອົາມາປະໄວ້ໃຫ້. ອັນບໍ່ມີວ່າຊິພາເພິ່ນພີ່ນ້ອງເນາະ ຄັນບໍ່ກໍຊິກັບກ່ອນ. ໂດຍ ເພາະມັນເສຍດາຍແຕ່ເຂດນັ້ນແຫຼະເນາະ. ໂດຍ ບໍ່ວ່າຊິໃຫ້ພາບ່າວຕຽງເພິ່ນເຂົ້າຫັ້ນ ແຕ່ວ່າເພິ່ນກໍພາໄປຕິເລີຍ ເຂົ້າໂຮງໝໍໃດເພິ່ນວ່າ. ໂຮງໝໍຢູ່ສະຫວັນ ແຕ່ບໍ່ຮູ້ວ່າເພິ່ນຊິໄປໄທອີກບໍ່ນະ. ກໍໜ້າຈັກແຫຼະເນາະ ໂລກນີ້ມັນຍາກເດ້ພີ່ນ້ອງເອີຍເນາະ ຄືເວົ້ານົງຫັ້ນແຫຼະ ແມ່ເຖົ້າກໍເຈັບອອດໆແອດໆ ບໍ່ເຊົາເນາະ. ບໍ່ເຊົາ ແມ່ເຖົ້າ ຄືໂລກຄົນເຖົ້າ ມັນຊ້ອນເລີຍນະ ໂລກຄົນເຖົ້າ. ຫຼັງຈາກເຮົາປົວໂຕນີ້ເນາະ ເອົາໄປເບິ່ງຫັ້ນວ່າ ເອີ ວ່າເປັນກະເພາະ ເປັນກະເພາະແລ້ວ ບາດນີ້ກິນຢາດີກະເພາະ ມັນຜິດໂຕນັ້ນອີກ ກິນໝາກໄຂ່ຫຼັງ ມາຫົວໃຈ ບາດນີ້ຫົວໃຈຕີບອີກ ໃຈຜິວ ຫຼາຍຢ່າງເລີຍແມ່ ຫຼາຍຢ່າງ ແມ່ຢູ່ເຮືອນ ເອີ ລາວກໍ ໂອ້ ຄັນເດັກນ້ອຍຄືອ້າຍເວົ້າແຫຼະ ເບິ່ງເດັກນ້ອຍນີ້ບໍ່ໄດ້ ຄັນສ່ຳລາວຊິເບິ່ງກັນໄດ້ນະ ແບບລາວເບິ່ງປຶບ ລາວກໍຍ່າງໜີນະ ວ່າໃຫ້ຊິໃຫ້ວ່າ ໂດຍ ຕັ້ງຕໍ່ໃຫ້ລາວເບິ່ງ ນັ່ງເບິ່ງຫັ້ນນະ ໝົດມື້ ຄັນເບິ່ງໝົດມື້ນີ້ນັ່ງແຫຼະ ມື້ອື່ນເຫັນໂລດ ສະຫງົບນັ່ງ ຄຽດເນາະ. ເອີ ປະສາດ ຈັກປະສາດ ຈັກອີຫຍັງ ຫຼາຍຢ່າງຄົນເຖົ້າ ເອີ ຕໍ່ໜ້າເຮົາກໍຄືກັນແຫຼະ ຄືກັນ ເຖົ້າໄປກໍແບບດຽວ ຈັກຊິວ່າຈັ່ງໃດ ເອີ ອັນມັນໝຸນໄປຄືເກົ່ານີ້ເນາະ. ໂດຍ ໂອເຄນ້ອງເດີ. ໂດຍໆ ໂອ້ ຂອບໃຈຫຼາຍເດີ. ໂດຍໆ ທີ່ມາຊ່ອຍກັນ. ໂດຍ ມີຫຍັງກໍຊິຕິດຕໍ່ຫາ ນັ້ນແຫຼະ ໂທຫາໂລດ ວ່າງານບໍ່ຍາກເນາະ ເພາະວ່າທາງພໍ່ທາງນີ້ກໍບໍ່ວ່າດອກ ລາວກໍມັນຫຍຸ້ງຫຼາຍເດ້ ລາວກໍວຽກຫຼາຍນະ ລາວກໍພຸ້ນຢູ່ສວນພຸ້ນ. ການນັ້ນແຫຼະ ວຽກຫຼາຍກໍເລີຍຊິມາຊ່ອຍກັນ. ເອີ ໂຕໃດມັນບໍ່ທັນເຈົ້າຫັ້ນນະ ເພາະວ່າເຈົ້າກໍຊິແລ່ນຫັ້ນແລ່ນນີ້ ມັນກໍຊິຍາກເດ້ ຢາກເບິ່ງໂຕນັ້ນແດ່ ຢາກເບິ່ງໂຕນີ້ ມັນກໍຊິຍາກແດ່ ພຽງນີ້ເນາະ ເພາະເຮົາກໍຕ້ອງເບິ່ງຕະຫຼອດເດ້ຕອນນັ້ນ ບໍ່ແມ່ນ ເພາະເຂົາຈອດເດ້ ເຂົາຈອດແບບນີ້ແມ່ນບໍ່? ໂດຍ ເຮົາບໍ່ມັກ ເຮົາກໍຕີໄດ້ເດ້ ເຮົາຢູ່ເດ້ຕະຫຼອດ. ແມ່ນ ຄັນຈະຫຼີກໜ້ອຍໜຶ່ງ ເອົາບໍ່ຖືກແລ້ວ ຊິມາຕັດໃໝ່ອີກ ເຂົາກໍເສຍເວລາເຂົາເດ້. ເອີ ມັນກໍເສຍ ແມ່ນ ເຮົາກໍເວົ້າຫຍັງກໍມັນຍາກແດ່ນະ ເຮົາຕ້ອງໄດ້ຢູ່ໄປເນາະ. ດີແທ້ຄືອ້າຍວ່າແຫຼະ ນັ່ງກິນເຂົ້າຢູ່ຫັ້ນນະດີແຫຼະ ເຂົາກິນເຂົ້າ ເຮົາກໍໄປກິນເຂົ້າ ເຂົາມານັ້ນນະ ຖ້າເຂົານັ້ນແຫຼະດີສຸດ ໃກ້ຊິດ ໃກ້ຊິດຕະຫຼອດນັ້ນນະ ຕອນເຮັດຕອນນີ້ ເອີ ກໍຄືຂອງພໍ່ເຖົ້າຢູ່ບ້ານນັ້ນແຫຼະ ບັດນີ້ເພິ່ນບໍ່ໄດ້ຢູ່ ເຫັນໃຈບໍ່? ເຂົາຮັບເໝົາໝົດຫັ້ນ ເພິ່ນບໍ່ຢູ່ ບັດມາເບິ່ງບໍ່ຖືກໃຈ ໃຫ້ມ້າງ ມັນເປັນໄປບໍ່ໄດ້ແມ່ນບໍ່? ແມ່ນ ເຂົາກໍເສຍທຶນຫຼາຍຫັ້ນນະ ໃຫ້ມ້າງ ແມ່ນຢູ່ ເຮົາບໍ່ຖືກໃຈ ເຂົາກໍບອກວ່າໃຫ້ເຮົາໄປເບິ່ງນຳ ແຕ່ວ່າເຮົາບໍ່ໄດ້ໄປເບິ່ງ. ເອີ ບັດເພິ່ນບໍ່ໄດ້ເບິ່ງ ອັນນີ້ນະ ຕິນຳຫຼັງ ຕິເຂົານຳຫຼັງມັນບໍ່ໄດ້ ບັດນີ້ ແລ້ວ ເອີ ກໍແລ້ວແຫຼະ ຈັ່ງຊັ້ນແຫຼະເນາະ. ໂດຍໆ ໂດຍໆ ມາ ມັນຊິຄ່ຳເດ້. ເອີຍ ຄ່ຳເດ້ ເມືອພຸ້ນ ເບົາໂກ້ກໍເມືອກ່ອນ ພີ່ນ້ອງເອີຍເນາະ ວ່າກິນເຂົ້າກ່ອນ ນ້ອງເມກເພິ່ນບອກໃຫ້ກິນເຂົ້າກ່ອນ ຈັ່ງເມືອນີ້ ເມືອກ່ອນແຫຼະ ເບົາໂກ້ກໍໄດ້ ເພິ່ນກໍພ້າວ ເພິ່ນວ່າພ້າວເມືອໄປຊີນັ້ນດອກກາເຟດອກ ເພິ່ນວ່າ ເອີ ກາເຟເດ້ ເພາະຢ້ານມັນຄ່ຳ ເພິ່ນວ່າ ຊີກາຟົງກາເຟຫັ້ນແຫຼະ ປົກກະຕິເພິ່ນນະ ພີ່ນ້ອງເອີຍເນາະ ວຽກ ແຕ່ມື້ອື່ນເພິ່ນຊິມາອີກດອກ ຫານ້ອງເມກແຫຼະ ມາຊ່ອຍເພິ່ນວ່າ ຫາຈົມແຫຼະ ຈົມຫຼັກຊ່ອຍ ບໍ່ກົນຫຼັກ ກັບກ່ອນເດີ ເອີ ໂດຍ ໂດຍໆ ກັບກ່ອນ ໄປຈົມຫຼັກຊ່ອຍນີ້ນະ ມັນຢູ່ໃນ ມັນໜັກແດ່ ພີ່ນ້ອງເອີຍເນາະ ໂຈມໃສ່ລົດກໍພໍໄດ້ແກ່ໄປ ແອຊື້ອັນນັ້ນ ໄອ້ແດງເພິ່ນຊິຖືລົດຕອກໆນັ້ນແຫຼະ ສຳບາຍ ເອີ ມັນໄປແບກ ໂອ້ໂຫ ຮອດພຸ້ນແຈ ໂອ້ ສ່ຳຊິຍ່າງເລີຍ ມື້ນອນ ນອນຫຼັບດີນະ. ແຕ່ເຮົາຈົ່ມມື້ນັ້ນເນາະ ຍັງພໍແລ້ວ. ໂອ້ຍເນາະ ຖືວ່າໄດ້ ຄັນບັນຍາກາດດີແຫຼະ ເຮັດຢູ່ນີ້. ອັນຄືອ້າຍນີ້ ອ້າຍບໍ່ຖົມ ອ້າຍ ຈັກບໍ່ ອ້າຍຊິປະເຮັດສະເລີຍເນາະ. ອັນນີ້ຄັບ ບໍ່ຢາກໄດ້ສະ. ລາວບໍ່ໄດ້ຢູ່ເດ້ ລາວກໍບໍ່ຢາກໄດ້ ລາວເຮັດມັນນັ້ນເລີຍແລ້ວລະ. ຄືເຮົານີ້ແບບເຮົາ ແບບເຮົາຢາກມາຢູ່ເດ້ ພໍໄດ້ນັ່ງຊົມເບິ່ງປ່າຫຍັງນະ. ໂອ້ ກັບບັນຍາກາດເນາະ ນີ້ມ່ວນເດ້ນັ້ນນະ ປູກໝາກໄມ້ໝາກຕອກຢູ່ຫັ້ນ ລ້ຽງປາ. ໄອ້ແດງ ກັບກ່ອນເດ້. ໂດຍ ມີແຕ່ແນວນັ້ນແຫຼະ ຈັ່ງໃດກໍນ້ອງເມກເພິ່ນແຫຼະບອກລະອຽດ. ເຈົ້າ ເຈົ້າ ເຮັດຕາມເພິ່ນນະ ເພິ່ນ ແຕ່ໃຫ້ນ້ອງເມກບອກວ່າ ເຮັດແນວນັ້ນແນວນັ້ນ ເຮັດຕາມແຜນຂອງເພິ່ນວາງໄວ້. ເຮັດມັນຄັກໆນັ້ນແຫຼະ ຄືນ້ອງວ່າແຫຼະ ໂຕມັນໄດ້ມັນຄັກມັນແນວ ເຮັດໃຫ້ມັນເຕັມທີ່ຢູ່ນະ. ແມ່ນ ກໍບອກທາງອ້າຍເພິ່ນແດ່ ຜົມລົກລັກຫຍັງກໍຂຸດນັ້ນແຫຼະ ມັນບໍ່ໃຫ້ລົ້ມຫັ້ນນະ ມັນເຮັດມັນຄັກໆນັ້ນ. ໂດຍ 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 ເພິ່ນກໍເຊື່ອອ້າຍແດງຫັ້ນແຫຼະ ເພິ່ນແລກໆກໍບໍ່ອຶດດອກ ຄົນຄືລາວວ່າແຫຼະ ຄົນຊິເຮັດມັນບໍ່ອຶດ ແຕ່ວ່າເຮົາເຊື່ອອ້າຍແດງຫັ້ນແຫຼະ ວ່າໃຫ້ອ້າຍແດງເຮັດເບິ່ງ ວ່າໜູວ່າ ເພິ່ນກໍບໍ່ມີວຽກ ລອງຄັນເພິ່ນບໍ່ມີວຽກຫັ້ນນະ ໃຫ້ເພິ່ນເຮັດ ເພິ່ນເຮັດ ເຮົາເວົ້າງ່າຍແດ່ ມັນຄັກແດ່ນະ. ມີແຕ່ແນວນັ້ນນະເດີ. ໂດຍ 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 ມີຫຍັງກະເວົ້ານຳນ້ອງເມກແລ້ວກັນ ໂທຫາ ຖ້າໂຕໃດຢາກໄດ້ ໂທຫານ້ອງເມກຫັ້ນແຫຼະ ເພາະນ້ອງເມກກໍຊິແວະມາເລີຍເນາະ ແລ້ວກໍຊິແວະ ແວະໜ້ອຍໜຶ່ງ ແລ້ວເພິ່ນຊິໄປເບິ່ງພຸ້ນແດ່ ເຮັດເຮືອນນີ້ ໂທຫາເພິ່ນ ຢາກໄດ້ຫຍັງຫັ້ນນະ. ໂດຍ ໂດຍ ໂຕໃດມັນຈຳເປັນເຮົາຢາກໄດ້ ຄືປູນນີ້ແຫຼະ ຈະວ່າຢາກເຮັດກ່ອນບໍ່ ແມ່ນ ກໍເອົາໃຫ້ ບອກໃຫ້ເພິ່ນຊື້ມາ ແລ້ວກໍເຮັດ ເວລາຊິດຶງ ໄດ້ດຶງຫຼັກດຶງອັນເນາະ ມັນເຄັ່ງ ເຮັດເຄັ່ງໆຫັ້ນແຫຼະ ເພາະມັນຊິຢ້ານເດ້. ຈັ່ງຊັ້ນເດີ. ໂດຍ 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 ໄປພີ່ນ້ອງເອີຍ ກັບແລ້ວບັດນີ້. ນີ້ບໍລິສັດນີ້ເນາະ ສະບາຍແລ້ວ ອ້າຍແດງຢູ່ນີ້. ຮອດແລ້ວ ໂອເຄພີ່ນ້ອງເນາະ ບ່າວນົງກໍຊິເດີນທາງກັບກ່ອນ ມີແຕ່ນັ້ນແຫຼະ ບ່າວນົງກໍມາອັບເດດພີ່ນ້ອງ ແລ້ວກໍມື້ອື່ນມື້ຮື ບ່າວນົງກໍຊິກະກຽມໄປພຸ້ນແຫຼະ ເບິ່ງມື້ໃດວ່າງໆ ຈັ່ງຊິໄດ້ມາຊ່ອຍທາງເພິ່ນເນາະ ທຳບຸນມື້ດຸດມື້ຫຍັງພຸ້ນແຫຼະ ຖ້າມີເວລາ ເພາະວ່າກໍບໍ່ໄດ້ມີວຽກຫຍັງຫຼາຍດອກພີ່ນ້ອງເນາະ ມີແຕ່ວ່າເພິ່ນຈ້າງຫັ້ນເດ້ ຈ້າງອ້າຍແດງແຫຼະ ມີແຕ່ໃຫ້ນ້ອງເມກເພິ່ນນັ້ນແຫຼະຄວບຄຸມ ເພາະເພິ່ນຮູ້ໝົດເດ້ ເນື້ອທີ່ຊັ້ນນະ ບ່າວນົງກໍບໍ່ໄດ້ຮູ້ດອກ ມີແຕ່ວ່າມາຊ່ອຍ ຄັນວ່າຊິມີ ບໍ່ມີວຽກກໍມາຊ່ອຍໂຈມ ຊ່ອຍແດງຊື່ໆເນາະ ໂຈມດຶງນັ້ນດຶງຫຍັງເພິ່ນນັ້ນແຫຼະ ເພາະວ່ານ້ອງເມກເພິ່ນກໍຊິເຮັດເຮືອນ ແລ້ວມັນກໍບໍ່ຍາກດອກພີ່ນ້ອງເອີຍເນາະ. ໂອເຄ ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ກໍຂໍຂອບໃຈຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມເນາະ ຄລິບບ່າວນົງແຕ່ຕົ້ນຈົນຈົບຄລິບ ກໍຂໍໃຫ້ FC ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.